ສະບາຍດີພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ການເຂົ້າເຝົ້າດ່ຽວຂອງເຮົາໃນວັນນີ້. ເຊິ່ງຫົວຂໍ້ໃນມື້ນີ້ ຂ້າພະເຈົ້າຂໍໃສ່ຊື່ຫົວຂໍ້ວ່າ ເຖິງແມ່ນຈະເຈັບປວດ, ເຮົາຈະຍັງຄົງສືບຕໍ່ອອກໄປທຸກບ່ອນທີ່ພະເຈົ້າຊົງເອີ້ນ. ກ່ອນທີ່ເຮົາຈະອ່ານພະຄຳຂອງພະເຈົ້າ, ໃຫ້ເຮົາຮ່ວມໃຈກັນອະທິຖານກ່ອນ. ພະບິດາເຈົ້າພະອົງ, ຂໍພະເຈົ້າຊົງເປັນອົງພະຜູ້ເປັນເຈົ້າທີ່ທຳງານໃນຊີວິດຂອງພວກເຮົາໃນທຸກໆວັນ. ຂໍໃຫ້ພະຄຳຂອງພະເຈົ້າເປັນພະຄຳທີ່ຂັບເຄື່ອນຊີວິດຂອງພວກເຮົາ ແລະ ຂໍໃຫ້ເຮົາໄດ້ຟັງສຽງຂອງອົງພະຜູ້ເປັນເຈົ້າ ແລະ ໄປຕາມການຊົງນຳຂອງອົງພະຜູ້ເປັນເຈົ້າດ້ວຍ. ໃນວັນນີ້ທີ່ພວກເຮົາຈະຖ່ອມໃຈລົງຟັງສຽງຂອງພະເຈົ້າ, ໂປດຊົງໂອ້ລົມພວກເຮົາຜ່ານພະຄຳ ແລະ ການທີ່ເຮົາຈະເຂົ້າເຝົ້າດ່ຽວໃນວັນນີ້ດ້ວຍພະເຈົ້າ. ລູກອະທິຖານຂອບຄຸນພະອົງໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ເຊິ່ງວ່າໃນມື້ນີ້ເນາະພີ່ນ້ອງ, ພະຄຳທີ່ເຮົາຈະຮຽນນຳກັນແມ່ນຢູ່ກິດຈະການບົດທີ 21 ຂໍ້ທີ 1 ຫາຂໍ້ທີ 14, ແຕ່ຂ້າພະເຈົ້າຈະຂໍອ່ານຂໍ້ທີ 4 ຫາຂໍ້ທີ 6 ແລ້ວກະຂໍ້ທີ 4 ຫາຂໍ້ທີ 7 ແລະ ຂໍ້ທີ 10 ຫາຂໍ້ທີ 14 ເນາະ. ດຽວເຮົາອ່ານພະຄຳຂອງພະເຈົ້ານຳກັນເລີຍ. ພະຄຳກິດຈະການບົດທີ 21 ຂໍ້ທີ 1 ຫາຂໍ້ທີ 7 ໄດ້ກ່າວໄວ້ວ່າ, ໃນເມືອງຕີເຣນີ້ ພວກເຮົາໄດ້ພົບຄົນທີ່ເຊື່ອ ແລະ ໄດ້ພັກຢູ່ກັບພວກເຂົາເປັນເວລາ 7 ວັນ. ໂດຍການຊົງນຳພາຂອງພະວິນຍານບໍລິສຸດເຈົ້າ, ສິດເຫຼົ່ານັ້ນໄດ້ບອກໂປໂລບໍ່ໃຫ້ໄປທີ່ນະຄອນເຢຣູຊາເລັມ. ແຕ່ເມື່ອອາທິດໜຶ່ງສິ້ນສຸດລົງແລ້ວ, ພວກເຮົາກໍອອກເດີນທາງໄປຕໍ່. ຄົນທີ່ເຊື່ອທຸກຄົນ ພ້ອມທັງເມຍ ແລະ ລູກໆຂອງພວກເຂົາ ກໍໄດ້ອອກເມືອງໄປສົ່ງພວກເຮົາທີ່ນອກເມືອງ, ແລ້ວໃນທີ່ນັ້ນທຸກຄົນໄດ້ຄຸກເຂົ່າພາວະນາອະທິຖານຮ່ວມກັນທີ່ຫາດຊາຍ. ແລ້ວກໍກ່າວອຳລາຕໍ່ກັນແລະກັນ, ພວກເຮົາຈຶ່ງຂຶ້ນເຮືອຂະນະທີ່ພວກເຂົາກຳລັງກັບຄືນເມືອນັ້ນ. ຂໍ້ທີ 7 ພວກເຮົາໄດ້ສືບຕໍ່ເດີນທາງໂດຍລົງເຮືອຈາກເມືອງຕີເຣ ໄປເຖິງເມືອງປະໂຕເລເມຍ. ໃນເມືອງນີ້ພວກເຮົາໄດ້ໄປຄຳນັບທັກທາຍຄົນທີ່ເຊື່ອ ແລະ ພັກຢູ່ນຳພວກເຂົາ 1 ວັນ. ໃນຂໍ້ທີ 10 ແລະ ຫາຂໍ້ທີ 14 ໄດ້ກ່າວໄວ້ວ່າ, ພວກເຮົາໄດ້ພັກຢູ່ທີ່ນີ້ເປັນເວລາຫຼາຍວັນ. ມີຜູ້ທຳນວຍຄົນໜຶ່ງທີ່ລົງມາຈາກແຂວງຢູດາຍ ຊື່ວ່າອາຄາໂປ. ລາວມາຫາພວກເຮົາ ແລະ ເອົາສາຍຮັດແອວຂອງໂປໂລມັດຕີນມັດມືຂອງຕົນເອງ ແລະ ກ່າວວ່າ, ພະວິນຍານບໍລິສຸດເຈົ້າກ່າວດັ່ງນີ້, ເຈົ້າຂອງສາຍຮັດແອວນີ້ຈະຖືກມັດຢ່າງດຽວກັນນີ້ ໂດຍພວກຢິວໃນນະຄອນເຢຣູຊາເລັມ ແລະ ພວກເຂົາຈະມອບເພິ່ນໃຫ້ເປັນແກ່ຄົນຕ່າງຊາດ. ເມື່ອໄດ້ຍິນເຊັ່ນນີ້ແລ້ວ, ພວກເຮົາກັບຄົນອື່ນໆຢູ່ໃນທີ່ນັ້ນຕ່າງກໍວອນຂໍໂປໂລບໍ່ໃຫ້ໄປທີ່ນະຄອນເຢຣູຊາເລັມ. ແຕ່ໂປໂລຕອບວ່າ, ເປັນຫຍັງພວກເຈົ້າຈຶ່ງຮ້ອງໄຫ້ ແລະ ເຮັດໃຫ້ເຮົາເສຍກຳລັງໃຈເຊັ່ນນີ້? ເຮົາຕຽມພ້ອມບໍ່ແມ່ນແຕ່ໃຫ້ພວກເຂົາມັດເຮົາໃນນະຄອນເຢຣູຊາເລັມເທົ່ານັ້ນ, ແຕ່ພ້ອມທີ່ຈະຕາຍຢູ່ໃນທີ່ນັ້ນອີກດ້ວຍ, ເພື່ອເຫັນແກ່ພະນາມຂອງອົງພະເຢຊູຄຣິດເຈົ້າ. ເມື່ອພວກເຮົາບໍ່ສາມາດຊັກຊວນໃຫ້ເພິ່ນປ່ຽນໃຈໄດ້, ພວກເຮົາຈຶ່ງຢຸດວອນຂໍເພິ່ນ ແລະ ເວົ້າວ່າ, ຂໍໃຫ້ເປັນໄປຕາມນ້ຳພະໄທຂອງອົງພະຜູ້ເປັນເຈົ້າເຖີດ. ອາແມນເນາະພີ່ນ້ອງ. ເຊິ່ງໃນທີ່ນີ້ເນາະແມ່ນເປັນການເດີນທາງຂອງອາຈານໂປໂລທີ່ຈະໄປນະຄອນເຢຣູຊາເລັມ. ສະນັ້ນໃນພະຄຳໂຕນີ້ເຮົາຈະໄດ້ເຫັນເລີຍວ່າຈະມີການທີ່ວ່າພີ່ນ້ອງເນາະໄດ້ຮັບການເປີດເຜີຍພະນິມິດຈາກພະເຈົ້າວ່າເມື່ອໂປໂລໄປພຸ້ນຈະເກີດຫຍັງຂຶ້ນກັບເພິ່ນ. ສະນັ້ນກໍຄືກັບຫົວຂໍ້ທີ່ວ່າເຮົາໄດ້ກ່າວໄປໃນຕອນຕົ້ນເນາະວ່າ ເຖິງແມ່ນຈະເຈັບປວດເນາະ ແຕ່ເຮົາຍັງຈະສືບຕໍ່ທີ່ຈະຮັບໃຊ້ພະເຈົ້າໃນທຸກບ່ອນທີ່ພະເຈົ້າຊົງເອີ້ນເຮົາໄປ. ເຊິ່ງເຊັ່ນດຽວກັນກັບອາຈານໂປໂລເນາະ ສິ່ງທີ່ວ່າພວກເຮົາໄດ້ຮຽນຮູ້ຈາກອາຈານໂປໂລໃນວັນນີ້ ກໍຄືແມ່ນການເຊື່ອຟັງທີ່ວ່າເໜືອກວ່າຄວາມຢ້ານເນາະພີ່ນ້ອງ. ພີ່ນ້ອງ, ອາຈານໂປໂລເພິ່ນຮູ້ຢູ່ແລ້ວເນາະວ່າເພິ່ນຈະໄປເຈີຫຍັງຢູ່ທີ່ນະຄອນເຢຣູຊາເລັມ ຫຼືເພິ່ນຈະໄປເຈີຫຍັງໃນລະຫວ່າງການເດີນທາງ. ເພາະວ່າຖ້າເຮົາກັບໄປເນາະ, ຂໍກັບໄປໜ້ອຍໜຶ່ງໃນກິດຈະການບົດທີ 20 ຂໍ້ທີ 23 ຫາຂໍ້ທີ 24 ເນາະ, ຂໍອະນຸຍາດອ່ານເນາະ, ກໍຄື ຂ້າພະເຈົ້າຮູ້ວ່າຢູ່ໃນທຸກເມືອງ ພະວິນຍານບໍລິສຸດເຈົ້າໄດ້ເຕືອນຂ້າພະເຈົ້າວ່າ ຄົນຈະຈັບຂ້າພະເຈົ້າໃສ່ຄຸກ ແລະ ຈະສ້າງຄວາມລຳບາກອັນຍິ່ງໃຫຍ່ໃຫ້ແກ່ຂ້າພະເຈົ້າ. ແຕ່ຂ້າພະເຈົ້າຖືວ່າຊີວິດຂ້າພະເຈົ້າບໍ່ມີຄ່າແກ່ຂ້າພະເຈົ້າເອງຢ່າງໃດໝົດ, ເພື່ອຂ້າພະເຈົ້າຈະເຮັດໜ້າທີ່ຂອງຂ້າພະເຈົ້າ ແລະ ຈະໄດ້ປະຕິບັດງານທີ່ໄດ້ຮັບມອບໝາຍຈາກອົງພະຜູ້ເປັນເຈົ້າໃຫ້ສຳເລັດ, ຄືຈະເປັນພະຍານຢ່າງຄົບຖ້ວນເຖິງເລື່ອງຂ່າວປະເສີດກ່ຽວກັບພະຄຸນຂອງພະເຈົ້ານັ້ນ. ຂອບຄຸນພະເຈົ້າເນາະ ທີ່ວ່າໄດ້ທຳງານຜ່ານທາງຊີວິດຂອງອາຈານໂປໂລ. ຄືພວກເຮົາຮູ້ກັນດີເນາະວ່າອາຈານໂປໂລ ເພິ່ນບໍ່ໄດ້ຊື່ໂປໂລມາກ່ອນເນາະ, ເພິ່ນຊື່ໂຊໂລ ໃນຕອນທີ່ວ່າເພິ່ນຂົ່ມເຫງຄຣິສຕະຈັກ. ແຕ່ພະເຈົ້າໄດ້ເຮັດໃຫ້ເພິ່ນ ໄດ້ປາກົດໃຫ້ເພິ່ນເຫັນ ແລະ ໄດ້ທຳງານໃນຊີວິດຂອງເພິ່ນ ແລະ ໄດ້ປ່ຽນຊື່ເພິ່ນເນາະ ໃຫ້ມາເປັນອາຈານໂປໂລ ຊຶ່ງເປັນຜູ້ທີ່ວ່າໄດ້ປະກາດພະຄຳຂອງພະເຈົ້າ ແລະ ໄດ້ນຳພາພີ່ນ້ອງທີ່ເຊື່ອໃນອົງພະຜູ້ເປັນເຈົ້າຫຼາຍຄົນໄດ້ຮູ້ຈັກ ແລະ ບໍ່ໄດ້ຮູ້ຈັກແຕ່ພຽງພະບິດາເທົ່ານັ້ນເນາະ, ພະບຸດ ແລະ ພະວິນຍານບໍລິສຸດ. ອາຈານໂປໂລກໍໄດ້ໃຫ້ຜູ້ຄົນທີ່ເຊື່ອໄດ້ຮັບບັບຕິສະມາໃນພະວິນຍານບໍລິສຸດເຊັ່ນດຽວກັນ. ເຊິ່ງເຮົາເຫັນເລີຍວ່າການເຄື່ອນໄຫວຂອງພະເຈົ້າໃນຊີວິດຂອງອາຈານໂປໂລນັ້ນ ເປັນແຜນການທີ່ພະເຈົ້າມີໃຫ້ກັບອາຈານໂປໂລສະເພາະເຈາະຈົງ ແລະ ເພິ່ນຮູ້ອີກວ່າບໍ່ວ່າເພິ່ນຈະໄປໃສ ພະເຈົ້າສະຖິດຢູ່ກັບເພິ່ນ. ແຕ່ຄືສິ່ງທີ່ເຮົາໄດ້ຮັບການໜູນໃຈຈາກອາຈານໂປໂລ ຫຼືວ່າຊີວິດຂອງເພິ່ນເລີຍ ກໍຄືເພິ່ນເຫັນວ່າຊີວິດຂອງເພິ່ນທີ່ມີຢູ່ ມັນບໍ່ແມ່ນເພື່ອເພິ່ນເອງ ແຕ່ເພື່ອນ້ຳພະໄທຂອງພະເຈົ້າ. ເອແມນເນາະພີ່ນ້ອງ. ຢາກໃຫ້ເຮົາມີຫົວໃຈເໝືອນດັ່ງທີ່ອາຈານໂປໂລໄດ້ມີເນາະ, ເພາະວ່າການທີ່ວ່າພະເຈົ້າໄດ້ເປີດເຜີຍກັບອາຈານໂປໂລແລ້ວເນາະ ຢູ່ໃນບົດທີ 20 ນັ້ນເນາະ, ມັນບໍ່ແມ່ນການທີ່ວ່າໃຫ້ອາຈານໂປໂລໄດ້ຢຸດ ຫຼືວ່າໄດ້ໜີ, ແຕ່ເປັນການທີ່ເປີດເຜີຍໃຫ້ເພິ່ນໄດ້ກຽມໃຈ ແລະ ກຽມພ້ອມປະເຊີນກັບສິ່ງທີ່ວ່າພະເຈົ້າໄດ້ຈັດກຽມໄວ້ໃຫ້ກັບລາວໃນທາງໜ້າ ຫຼືວ່າໃນກຸງເຢຣູຊາເລັມນັ້ນ. ແມ່ນພະເຈົ້າເລົ້າໂລມໃຈລາວ ແລະ ໃຫ້ລາວໄດ້ເຫັນວ່າໃນທີ່ນັ້ນພະເຈົ້າໄດ້ຈັດກຽມສິ່ງໃດໄວ້ໃຫ້ກັບລາວ. ແຕ່ສິ່ງທີ່ວ່າເຮົາໄດ້ເຫັນເລີຍກໍຄືຫົວໃຈຂອງອາຈານໂປໂລເຊັ່ນດຽວກັນ, ເຊິ່ງເປັນຫົວໃຈດຽວກັນທີ່ວ່າເປັນຫົວໃຈທີ່ມີພະຄຣິດໃນທີ່ນັ້ນ, ເປັນຫົວໃຈຂອງຂ່າວປະເສີດ, ເປັນຫົວໃຈຂອງຜູ້ປະກາດພະຄຳ ແລະ ຜູ້ທີ່ຍອມຈຳນົນໃນອົງພະຜູ້ເປັນເຈົ້າຢ່າງແທ້ຈິງ. ຄືເພິ່ນຍອມໃຫ້ພະເຈົ້າໃຊ້ເພິ່ນ ບໍ່ວ່າບ່ອນໃດກໍແລ້ວແຕ່, ເຖິງວ່າຈະຍາກລຳບາກ, ເຖິງເພິ່ນຈະເຂົ້າຄຸກ, ເຖິງເພິ່ນຈະຖືກມັດມື, ຂໍໂທດເນາະພີ່ນ້ອງ, ມັດມືມັດຕີນກໍແລ້ວແຕ່, ແຕ່ວ່າເພິ່ນກໍຍັງເລືອກທີ່ຈະປະຕິບັດຕາມນ້ຳພະໄທຂອງພະເຈົ້າ. ອັນນັ້ນຄືສິ່ງທີໜຶ່ງເນາະ, ຂໍ້ທີໜຶ່ງທີ່ວ່າເຮົາໄດ້ຮຽນຈາກອາຈານໂປໂລ ກໍຄືການເຊື່ອຟັງທີ່ເໜືອກວ່າຄວາມຢ້ານ. ຂໍ້ທີສອງ, ຄວາມຫວັງດີຂອງມະນຸດກັບນ້ຳພະໄທຂອງພະເຈົ້າ, ຊຶ່ງເຮົາຊິໄດ້ເຫັນຄືກັນເນາະ ໃນທີ່ນີ້ ແລະ ສິ່ງເຫຼົ່ານັ້ນເນາະ ບໍ່ແມ່ນສິ່ງທີ່ຜິດເນາະພີ່ນ້ອງ, ເພາະວ່າການເຕືອນໃນທີ່ນີ້ເນາະ ພີ່ນ້ອງທີ່ວ່າເຕືອນ ພີ່ນ້ອງໃນຄວາມເຊື່ອທີ່ເຕືອນອາຈານໂປໂລ, ເພິ່ນກໍຮັກອາຈານໂປໂລ, ເພິ່ນກໍເຄົາລົບອາຈານໂປໂລ ແລະ ເພິ່ນກໍຫວັງດີກັບອາຈານໂປໂລ. ເພິ່ນຈຶ່ງເຕືອນອາຈານໂປໂລວ່າຢ່າໄປເນາະທີ່ນັ້ນ, ເພາະວ່າເພິ່ນຈະເຈີກັບຄວາມທຸກຍາກ. ເຊິ່ງໃນຊີວິດຂອງເຮົາກໍເປັນເຊັ່ນດຽວກັນພີ່ນ້ອງ, ບາງຄັ້ງກໍຈະມີພີ່ນ້ອງມາເຕືອນເຮົາ, ແຕ່ວ່າບໍ່ໄດ້ເປັນສິ່ງທີ່ຜິດເນາະພີ່ນ້ອງ, ເປັນສິ່ງທີ່ວ່າພີ່ນ້ອງລາວລ້ວນແລ້ວແຕ່ຫວັງດີ ແລະ ຮັກເຮົາ. ແຕ່ທັງນີ້ທັງນັ້ນພີ່ນ້ອງ, ໃຫ້ເຮົາໄດ້ຢຸດທີ່ຈະຟັງສຽງຂອງອົງພະຜູ້ເປັນເຈົ້າ, ຟັງເນາະຄຳເຕືອນ, ຄວາມຫວັງດີ, ຮັບເອົາເນາະພີ່ນ້ອງ, ຄວາມຫວັງດີຈາກພີ່ນ້ອງ ແລະ ຟັງສຽງຂອງພະເຈົ້າ. ທ້າຍທີ່ສຸດແລ້ວພີ່ນ້ອງ, ຂໍໃຫ້ເຮົາໄດ້ມີຫົວໃຈໃນການເຊື່ອຟັງອົງພະຜູ້ເປັນເຈົ້າ. ບໍ່ວ່າພະເຈົ້າຈະບອກເຮົາສິ່ງໃດ, ໃຫ້ເຮົາອະທິຖານ ແລະ ພັກສະຫງົບ ແລະ ຟັງວ່າພະເຈົ້າຈະນຳພາເຮົາໄປໃສ. ອ່ານພະຄຳຂອງພະເຈົ້າ, ເພາະວ່າພະຄຳຂອງພະເຈົ້າຈະເປີດເຜີຍໃຫ້ເຮົາຮູ້ວ່າຊີວິດຂອງເຮົານັ້ນບໍ່ໄດ້ແມ່ນເພື່ອເຮົາເອງ, ແຕ່ເພື່ອນ້ຳພະໄທຂອງພະເຈົ້າ ແລະ ຂໍໃຫ້ເປັນໄປຕາມນ້ຳພະໄທຂອງພະເຈົ້າເນາະພີ່ນ້ອງ. ແລະ ຂໍ້ທີສາມ ຄືການຍອມຈຳນົນຮ່ວມກັນ. ເຮົາຈະເຫັນເລີຍວ່າ ເຮົາຈະເຫັນໃນພະຄຳຂອງພະເຈົ້າເນາະ ເມື່ອເພິ່ນໄດ້ຕັກເຕືອນໂປໂລເນາະ ແລະ ຢູ່ໃນພະຄຳທີ່ວ່າໂປໂລ ໃນຂໍ້ທີ 13 ຫາຂໍ້ທີ 14 ເນາະ ທີ່ເຮົາຈະເຫັນວ່າອາຈານໂປໂລກໍຕອບກັບເຊັ່ນດຽວກັນເນາະ ວ່າເປັນຫຍັງພວກເຈົ້າຈຶ່ງຮ້ອງໄຫ້ເນາະ? ເຮົາ ສະແດງວ່າເນາະ ພີ່ນ້ອງ ຄືໃນພະຄຳກ່ອນໜ້າເນາະ ເຮົາຈະບໍ່ໄດ້ມີພີ່ນ້ອງເຕືອນເນາະ ແຕ່ວ່າບໍ່ໄດ້ເຫັນວ່າເຂົາເຈົ້າຮ້ອງໄຫ້. ສະນັ້ນ ໃນຂໍ້ທີ 13 ເຮົາຈະເຫັນວ່າພີ່ນ້ອງໄດ້ຮ້ອງໄຫ້ ສະແດງວ່າພີ່ນ້ອງກໍເປັນທຸກໃຈເຊັ່ນກັນ ທີ່ເຫັນເນາະ ແລະໄດ້ຮັບການຊົງ ໄດ້ຮັບນິມິດເນາະ ແລ້ວກໍໄດ້ຮັບການທີ່ວ່າພະວິນຍານບໍລິສຸດໄດ້ເປີດເຜີຍວ່າອາຈານໂປໂລຈະເຈີສິ່ງໃດໃນຕໍ່ໜ້າເນາະ. ເຂົາເຈົ້າເສົ້າໃຈ ເຂົາເຈົ້າຮ້ອງໄຫ້ເນາະ ແຕ່ສິ່ງເຫຼົ່ານັ້ນ ໂປໂລ ສຳລັບຂ້າພະເຈົ້າແລ້ວ ໃນຂໍ້ທີ 13 ນີ້ ບໍ່ແມ່ນພຽງແຕ່ອາຈານໂປໂລຢາກບອກພີ່ນ້ອງເທົ່ານັ້ນ ແຕ່ເປັນການທີ່ອາຈານໂປໂລຢາກສູ່ກຳລັງໃຈຂອງເພິ່ນເອງ ແລະ ຂອງພີ່ນ້ອງເຊັ່ນດຽວກັນເນາະ ວ່າເພິ່ນໄດ້ກຽມເນາະ ພ້ອມແລ້ວສຳລັບສິ່ງທີ່ວ່າເພິ່ນຈະໄດ້ເຈີ ແລະ ບໍ່ໄດ້ພຽງແຕ່ວ່າການມັດເທົ່ານັ້ນ ແຕ່ເຖິງເພິ່ນຈະຕາຍຢູ່ທີ່ກຸງເຢຣູຊາເລັມນັ້ນ ເພິ່ນກໍພ້ອມ ເພາະເຫັນແກ່ພະນາມຂອງພະເຢຊູ. ອາເມນເນາະພີ່ນ້ອງ. ຂອບຄຸນທີ່ວ່າພະເຈົ້ານັ້ນຊົງເຄື່ອນໄຫວໃນຊີວິດຂອງອາຈານໂປໂລເນາະ. ເພິ່ນຍອມຈຳນົນ ແລະ ເພິ່ນເລືອກ ເພິ່ນຮັກພະເຢຊູ ແລະ ເພິ່ນເລືອກທີ່ຈະບໍ່ພຽງແຕ່ຮັບເອົາຄວາມທຸກລຳບາກນັ້ນ ແຕ່ເພິ່ນຖືວ່າຊີວິດເພິ່ນໄດ້ຮັບກຽດ ເພາະວ່າເພິ່ນໄດ້ນຳເອົາຂ່າວປະເສີດ ໄດ້ປະຕິບັດຕາມນ້ຳພະໄທຂອງພະເຈົ້າເຊັ່ນດຽວກັນ. ສະນັ້ນ ສິ່ງທີສາມທີ່ວ່າເຮົາຮຽນຮູ້ນຳກັນ ກໍຄືການຍອມຈຳນົນຮ່ວມກັນ. ເມື່ອເຮົາຮູ້ແລ້ວວ່າສິ່ງທີ່ມະນຸດຄິດໄວ້ຈະເປັນແບບນີ້ ແລະ ແຜນການຂອງພະເຈົ້າເປັນອີກແບບໜຶ່ງ. ເມື່ອເຮົາຮູ້ ຂໍໃຫ້ເຮົາຍອມຈຳນົນ ແລະ ປັບທັດສະນະຄະຕິຂອງພວກເຮົາ ແລະ ອະທິຖານຮ່ວມກັນ, ຍອມຈຳນົນຮ່ວມກັນເນາະ, ອະທິຖານເພື່ອເຊິ່ງກັນແລະກັນ. ແລະ ໃນຂໍ້ທີ 14 ເນາະ ທີ່ເວົ້າວ່າ ຂໍໃຫ້ເປັນໄປຕາມນ້ຳພະໄທຂອງອົງພະຜູ້ເປັນເຈົ້າເທີນ. ໃຫ້ເຮົາໄດ້ຍອມຈຳນົນຕໍ່ອົງພະຜູ້ເປັນເຈົ້າຮ່ວມກັນ ພີ່ນ້ອງ. ບໍ່ວ່າຊີວິດຂອງພວກເຮົາຈະເຈີກັບສິ່ງໃດ, ການທົດລອງ, ຄວາມຍາກລຳບາກ ຫຼື ແມ່ນແຕ່ວ່າການຖືກດູໝິ່ນ ຫຼື ຄຳເວົ້າຄຳວ່າທີ່ເຮົາອາດຈະເຈີໃນລະຫວ່າງການປະກາດຂ່າວປະເສີດ, ແຕ່ຂໍໃຫ້ເຮົາຮັບເອົາ, ຖືວ່າເຮົາໄດ້ຮັບກຽດແລ້ວ, ເພາະວ່າເຮົາໄດ້ເປັນພະຍານຂອງພະເຈົ້າຈົນເຖິງທີ່ສຸດ. ເຖິງວ່າເຮົາຈະຕາຍເນາະ, ເຮົາໄດ້ຮຽນເຖິງນ້ຳຫົວໃຈເຊັ່ນດຽວກັນຂອງຂ່າວປະເສີດ, ຫົວໃຈຂອງຜູ້ປະກາດຂ່າວປະເສີດ. ເຖິງເຮົາຈະຕາຍເນາະ, ອາຈານໂປໂລໄດ້ບອກວ່າ ເຖິງວ່າເພິ່ນຊິຕາຍຢູ່ທີ່ນັ້ນ ກໍຖືວ່າເປັນເລື່ອງໜ້າຍິນດີ, ເພາະເພິ່ນໄດ້ເຮັດສຸດກຳລັງຂອງເພິ່ນແລ້ວ ໃນການທີ່ຈະນຳຂ່າວປະເສີດໄປຕາມນ້ຳພະໄທຂອງພະເຈົ້າ. ຂໍໃຫ້ພະຄຳໃນວັນນີ້ເປີດເຜີຍໃຫ້ກັບເຮົາ, ເຮົາໄດ້ເຫັນເຖິງຫົວໃຈຂອງຜູ້ປະກາດຂ່າວປະເສີດ, ຫົວໃຈຂອງພະເຢຊູຄຣິດ, ຫົວໃຈຂອງຜູ້ທີ່ວ່າເປັນພະຍານໃຫ້ກັບພະເຈົ້າ. ເພາະວ່າພະຄຳຂອງພະເຈົ້າໄດ້ບອກເຮົາເນາະພີ່ນ້ອງ ວ່າຕີນຂອງຜູ້ທີ່ວ່ານຳຂ່າວປະເສີດມານັ້ນກໍງົດງາມຫຼາຍ. ຂໍໃຫ້ພີ່ນ້ອງໄດ້ຮັບເອົາຖ້ອຍຄຳຂອງພະເຈົ້າ ແລະ ຕຶກຕອງ ອະທິຖານ, ຟັງສຽງຂອງພະເຈົ້າ, ອ່ານພະຄຳຂອງພະເຈົ້າ ແລະ ຂໍໃຫ້ນ້ຳພະໄທຂອງພະເຈົ້າເປັນຈິງຢູ່ໃນຊີວິດຂອງພີ່ນ້ອງທຸກໆຄົນດ້ວຍ. ຂ້າພະເຈົ້າຂໍອະທິຖານໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. ຂອບຄຸນພະເຈົ້າ ແລະ ຂອບໃຈພີ່ນ້ອງ. ພົບກັນໃໝ່ໃນໂອກາດຕໍ່ໄປ.